ເຮີ້ຍ ດິນບລັອກໃຜນີ້ເຮີ້ຍ? ດິນບລັອກເຮົານີ້ແຫຼະ. ເດ້ ແມ່ນ. ຍັງຫຼາຍ ຈັກພັນຕອນນັ້ນສັ່ງມານະ? ຕອນນັ້ນຫວາ? ເອີ. 1,500. 1,500. ແມ່ນບໍ່ວະ? ແມ່ນ. ເບິ່ງຍັງບັກຫຼາຍໜຶ່ງນີ້. ເຮືອນໃໝ່ບ່າວຕູນພີ່ນ້ອງເອີຍ ອັບເດດວັນທີ 18. 18 ບໍ່ມື້ນີ້? ແມ່ນ ເດືອນ 6 ປີ 2026. ເລີ່ມສ້າງແຕ່ມື້ໃດ? ໂອ້ ບໍ່ຈື່ແລ້ວ ບໍ່ຈື່ແລ້ວ ສ້າງຕັ້ງແຕ່ ເດືອນ 3 ເດືອນ 4 ເດືອນ 5 ເດືອນ 1 ເດືອນ 2 ນີ້ແຫຼະ ເດືອນ 1 ນີ້ແຫຼະ ເດືອນ 1. ແມ່ນບໍ່? ເດືອນ 1. ຈຳບໍ່ໄດ້ຄືກັນ. ຕອນແລກໆ ຕອນນັ້ນບໍ່ທັນໄດ້ສ້າງຄອບຄົວເດ້. ຕອນນັ້ນບໍ່? ແມ່ນ. ໃສເຮືອນຄົວເຮີ້ຍ? ນີ້ແຫຼະເຮືອນຄົວທາງນີ້. ທາງນັ້ນບໍ່? ແມ່ນ. ກັບຫ້ອງນ້ຳເລີຍ. ຫ້ອງນ້ຳຢູ່ໃສ? ເບື້ອງໃດ? ຕອນແລກວ່າຊິເຮັດເບື້ອງນີ້ ແຕ່ວ່າປ່ຽນໃຈ ວ່າຊິມາເຮັດເບື້ອງນີ້. ຫ້ອງນ້ຳບໍ່ໄດ້ກວ້າງນະ ປະມານສ່ຳນີ້. ອໍ. ເຮົາສ່ຳໃຊ້ໄດ້ ອາບໄດ້ ທັງອາບທັງສ້ວມເລີຍ. ແມ່ນ ທັງອາບທັງສ້ວມເລີຍ. ອໍ ໃຫ້ບ່າວໂກລອງເບິ່ງ ບ່ອນໃດມັນບໍ່ຄັກບໍ່ແນ່ບໍ່ງາມສຳລັບສາຍຕາບ່າວໂກ ບໍ່ຕ້ອງເກງໃຈນະ ເວົ້າເລີຍນະ. ອໍ ກະຄັກແລ້ວ ເຮົາກໍເບິ່ງເຮືອນບໍ່ເປັນ ເບິ່ງເຮືອນເຮົາ ເບິ່ງເຮືອນເຮົາ ແຕ່ຫາກໍເບິ່ງບໍ່ເປັນຄືກັນ. ເຮືອນບ່າວໂກຈັກແມັດ? 6 ຄູນເທົ່າໃດ? 6 ຄູນ 9 ບໍ່? ກວ່າຕິ ເຮືອນບັກໃຫຍ່. 6 ຄູນ 9. ອັນນີ້ຍັງ 8 ຄູນ 12 ເນັດເບິ່ງນຳຄົນອື່ນນັ້ນແຫຼະ. ຈັກຫ້ອງ? ສອງ. ສອງຫ້ອງນອນ. ແມ່ນ ສອງຫ້ອງນອນ. ໜຶ່ງຫ້ອງນ້ຳ. ໜຶ່ງຫ້ອງນ້ຳ. ເບື້ອງຕົ້ນ ຫ້ອງນອນ ເນາະ ພີ່ນ້ອງເນາະ ຢາກໃຫ້ບ່າວໂກເອົາທຸລຽນໄປໃຫ້ຜູ້ໃດກະຄອມເມັນມາ ເອົາຊື່ຜູ້ນັ້ນເນາະ. ຜູ້ໃດມີຊື່ຫຼາຍຢູ່ໃນຫັ້ນ ບ່າວໂກຊິເອົາໃຫ້ຜູ້ນັ້ນເນາະ ພີ່ນ້ອງເນາະ. ບັນຍາກາດຍາມເຊົ້າພີ່ນ້ອງເອີຍ ທາງບ້ານບ່າວຕູນພຸ້ນນະພີ່ນ້ອງເນາະ. ຕິ ເປີດໂທ້ ໄດ້ງົວເພິ່ນພີ່ນ້ອງເອີຍ. ໄລ່ງົວຍາມເຊົ້າໆ ບັນຍາກາດທາງບ້ານພະນາໄມ ເມືອງທ່າແຕງ ແຂວງເຊກອງເນາະພີ່ນ້ອງເນາະ. ບາງຜູ້ບາງຄົນກຳລັງໄປຮົ້ວໄປສວນພີ່ນ້ອງເອີຍເນາະ ຫຼືວ່າໄປນາພີ່ນ້ອງເອີຍເນາະ. ໂອ້ ໂທ້ ເຫັນບໍ່? ນີ້ ຍາມເຊົ້າໆ ບາດນີ້ ເຫັນໜ້າເຫັນຕາກັນເດີພີ່ນ້ອງເດີ. ກ່ອນອື່ນໝົດກະກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ. ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ເດີພີ່ນ້ອງເດີ. ມື້ນີ້ ມື້ຄືນນີ້ ທາງບ່າວໂກເພິ່ນຄ້າງ ຫຼືວ່າບ່າວໂກເພິ່ນນອນຢູ່ບ້ານບ່າວຕູນນຳພີ່ນ້ອງເນາະ. ແລ້ວກະເບິ່ງອັນຟຸດບອນນັ້ນແດ່ພີ່ນ້ອງເນາະ. ກະເດິກເຕີບ ເດິກເຕີບເນາະ ເພິ່ນແຕ່ກະອັນຕື່ນເຊົ້າແດ່ຈັກໜ້ອຍໜຶ່ງນະພີ່ນ້ອງເນາະ. ເພາະວ່າເບິ່ງທ່ຽງຄືນເດ້ ອັນປະຕູເກດກັບຄອງໂກວ່າມື້ຄືນນີ້ສະເໝີກັນພີ່ນ້ອງເອີຍ 1-1. ເພາະວ່າໂດຍສ່ວນໂຕເອງ ແລ້ວກະບ່າວໂກກໍເປັນຄົນມັກຫຼິ້ນກິລາແດ່ພີ່ນ້ອງເນາະ ແລ້ວກະເບິ່ງກິລາແດ່ພີ່ນ້ອງເນາະ. ບາງມື້ກະຢູ່ເດິກແດ່ ແຕ່ກະຕື່ນເຊົ້າຢູ່ດອກພີ່ນ້ອງເອີຍ. ມື້ນີ້ກະບໍ່ທັນຮູ້ວ່າຊິໄປທາງໃດພີ່ນ້ອງເນາະ. ເພາະວ່າທີແລກບ່າວໂກກະວ່າຊິເມືອບ້ານນັ້ນແຫຼະ ແຕ່ວ່າເມືອບໍ່ໄດ້ ກະເລີຍອັນມານອນ ຫຼືວ່າມາຄ້າງຄືນຢູ່ທີ່ບ້ານບ່າວຕູນເນາະພີ່ນ້ອງເນາະ. ແລ້ວກະເບິ່ງກິລານຳແດ່ມື້ຄືນນີ້ພີ່ນ້ອງເອີຍເນາະ. ອັນຟຸດບອນນັ້ນນະ ຂອງເມືອງໄທ ເພາະວ່າຊ່ວງນີ້ອັນຟຸດບອນໂລກເດ້ພີ່ນ້ອງເດ້. ປາດ ເບິ່ງພີ່ນ້ອງເອີຍ ເຂົາໄປໂອ ອອກໄປສວນ ພີ່ນ້ອງ ນີ້ເຫັນບໍ່? ໂອ້ ສ່ວນຫຼາຍກໍແມ່ນທາງບ້ານເຂົາເຈົ້າ ຫຼືວ່າທາງອາຫັງນີ້ ກໍຊິມີແຕ່ລົດຕອກໆ ຫຼືວ່າລົດໄຖເນາະ ພີ່ນ້ອງເນາະ. ແຕ່ວ່າທາງບ້ານບ່າວໂກນີ້ ມີແຕ່ລົດກຳນັນ ພີ່ນ້ອງເອີຍ. ໂອ້ໂທ້ ລົດກຳນັນນັ້ນ ສຽງກໍບໍ່ແມ່ນນ້ອຍໆເດ້ ປັງໆໆໆ ຄືເຫັນອັນລົດຢູ່ເຮືອນບ່າວໂກນັ້ນແຫຼະ ພີ່ນ້ອງເອີຍເນາະ. ກໍປະມານນັ້ນແຫຼະ ອັນແຕ່ວ່າລົດນັ້ນນະ ພໍຢູ່ເຮືອນກໍເບິ່ງແຕ່ທໍ່ ແຕ່ສຽງກໍດັງປົງໆໆໆ ພຸ້ນແຫຼະ ພີ່ນ້ອງເອີຍນະ. ເບິ່ງທາງສວນກາເຟລະພຸ້ນ ເບື້ອງໜ້າສວນກາເຟ. ແຕ່ວ່າຕອນນີ້ເນາະ ພີ່ນ້ອງເນາະ ບ່າວໂກຍັງເອົາໂທລະສັບຖ່າຍທົດສອບ ຫຼືວ່າລອງ ເພາະວ່າເຮົາກໍບໍ່ໄດ້ສູ່ໄດ້ຖ່າຍກັບໂທລະສັບຫັ້ນນາ. ໂອ້ໂຫ ພີ່ບໍ່ ເພິ່ນໃຫ້ເບ້ຍເພິ່ນມື້ວານນີ້ ເຫັນບ່າວຕູນໃຫ້ເບ້ຍກາເຟ ຊິໄປປູກຢູ່ໃສລະບາດນີ້ ໃຫ້ໃໝ່ໆນະ ທົ່ງງາມໆເລີຍ. ແຕ່ວ່າທາງບ້ານບ່າວໂກນີ້ ແບບວ່າທາງບ້ານບ່າວໂກນີ້ມີແຕ່ວ່າ ອັນ ຕົວວ່າໄປຫຼົກເອົາຫັ້ນນະ ພີ່ນ້ອງເນາະ ໄປຫຼົກເອົາ ໄປຫຼົກເອົາເບ້ຍກາເຟເອົາ. ແຕ່ວ່າທາງບ້ານຫັ້ນ ທາງນີ້ເພິ່ນຊິກ້າເປັນເມັດເປັນໃນ. ໂອ້ໂທ້ ເບິ່ງອ້ອມໆເຮືອນນັ້ນ. ກໍມື້ນີ້ກໍມາອັບເດດໜ້ອຍໜຶ່ງນຳ ພີ່ນ້ອງເນາະ. ນີ້ ກ້ອງຢາກງົວແດ່ 0.6. ໂອ້ ກາເຟເພິ່ນສະອອນແທ້ ແຕ່ວ່າເມັດໃຫຍ່ ແຕ່ວ່າທາງດັກຈຶງນີ້ໜ້າຈະໃຫຍ່ກວ່ານີ້ເນາະ ພີ່ນ້ອງເນາະ. ທາງດັກຈຶງນີ້ ຕາມທີ່ເຫັນມານັ້ນນະ ທາງປາກຊ່ອງກໍໃຫຍ່. ໂອ້ໂທ້ ກ້ອງຢາກມົວແດ່. ວ້າຍ ພີ່ນ້ອງເອີຍ ອັນ ຖ່າຍຄລິບມາບັກດົນໆ ໄມບໍ່ໄດ້ ເພາະວ່າບ່າວໂກບໍ່ໄດ້ສຸດທ້າຍກັບອັນໂທລະສັບຫັ້ນນະ ພີ່ນ້ອງເອີຍ. ສ່ວນຫຼາຍກໍຖ່າຍແຕ່ກັບອັນກ້ອງໂກໂປຣນັ້ນນະ ບໍ່ແມ່ນ ກ້ອງ DJI ເນາະ. ສ່ວນຫຼາຍຖ່າຍແຕ່ກັບກ້ອງ DJI ພີ່ນ້ອງເນາະ. ກໍເລີຍ ເພາະວ່າກັບອັນກ້ອງ DJI ມັນຊິເຊື່ອມກັນເນາະ ມັນຊິເຊື່ອມກັນ ອັນສອງໜ່ວຍນີ້ກັບໂຕນີ້ ມັນຊິເຊື່ອມກັນ. ອັນໂຕຫົວມັນນີ້ບໍ່ຈຳເປັນຕ້ອງໃຊ້ກໍໄດ້ເນາະ ພີ່ນ້ອງເນາະ. ກໍເລີຍມາຖ່າຍກັບໂທລະສັບ ບັດສຽງໄມບໍ່ໄດ້ ສຽງໄມບໍ່ໄດ້ ເຫັນບໍ່? ສຽງໂຕນີ້ກັບສຽງໂຕນັ່ງຢູ່ຫັ້ນແຕກຕ່າງກັນຫຼາຍ. ເຈົ້າເຮັດອີສັງ? ຂ້ອຍລະວ່າຂ້ອຍຈົນຕື່ນ. ອີສັງຫັ້ນ? ຫາເບຍ ເບຍກາເຟ. ເຈົ້າຊິກະໂຕຫັ້ນບໍ່? ຄັນເຈົ້າດຸຫັ້ນ ເຈົ້າໄປບ້ານຂ້ອຍພຸ້ນ. ຢູ່ໃສ? ຢູ່ກຸງຕູນພຸ້ນ ດີເຈືອງຫັ້ນ. ໄປ ແຕ່ເຈົ້າຕ້ອງໄປລັບໆໄດ້ແຫຼະ ໄປລັບໆລີ້ໆຫັ້ນນະ ເພາະວ່າຢູ່ຫັ້ນຫຼາຍເບຍກາເຟ ຢູ່ໃນເຈືອງຫັ້ນ. ມັນໃຫຍ່ກວ່ານີ້. ເອີ ສ່ຳນັ້ນແຫຼະ ສ່ຳໃດເຈົ້າຢາກໄດ້ ສ່ຳນີ້ກໍມີນີ້ ນີ້ ເບຍກາເຟຫັ້ນ ແບບໄປລັກຫຼົກເອົາ. ລັກ ແບບ ເຂົາບໍ່ໄລ່ ບໍ່ໃຫ້ ເຂົາບໍ່ໃຫ້ເຫັນເລີຍເວີຍ ຫຼົກບໍ່ໃຫ້ເຂົາເຫັນ ຖ້າເຂົາເຫັນເຂົາກໍຮ້າຍ. ແມ່ຂ້ອຍກໍໄປຫຼົກເອົາຄືກັນຫັ້ນແຫຼະ. ອີຫຍັງ? ບໍ່ມີລົດໄປ. ບໍ່ມີລົດໄປ. ເອີ ບ່າວຕູນໄປສົ່ງ ແລ້ວ ເອີ ຄັນຈະໄປ ໃຫ້ບ່າວຕູນໄປສົ່ງ ຂ້ອຍຊິໃຫ້ແມ່ຂ້ອຍພາເຈົ້າໄປ. ໂອ້ຍ ສ່ຳໃດວ່າຈະຊິເອົາເບຍກາເຟ ແຕ່ຫຼົກບໍ່ໃຫ້ເຂົາເຫັນຫັ້ນແຫຼະ ຈະລີ້ນຳແມ່ຂ້ອຍຫັ້ນແຫຼະ. ສີແລງໆຫັ້ນ ໄປຫຼົກປະມານ ແລງໆ ເອີ ຈະໄປແຕ່ນີ້ປະມານ 1 ໂມງ 2 ໂມງຫັ້ນ ພໍດີຮອດນະ. ດຽວຂ້ອຍໃຫ້ແມ່ຂ້ອຍພາເຈົ້າໄປ ໄປຫຼົກເບຍກາເຟ ຄັນຢາກໄດ້. ພວກຂ້ອຍກໍມີແຕ່ເບຍຫຼົກຄືກັນແຫຼະແຖວນັ້ນ. ເບຍບໍລິສັດພຸ້ນນີ້. ເອີ ເຫຼົ້າຂອງບໍລິສັດເຮົາບໍ່ມັກ. ບໍ່ມັກບໍ່? ບໍ່ເປັນ. ບໍ່ເປັນ. ຕາຍແລ້ວບັດເຂົາໂປກ ຢູ່ນີ້ນະບໍ່? ເອີ ບໍ່ເປັນ. ຢູ່ຫັ້ນແຖວປາກອນມີແຕ່ຫຼົກຂອງບໍລິສັດເອົາແຫຼະ. ແມ່ນລູກຫຼານເຮົາຫຼົກເອົາ ບັດເຂົາໂປກເຂົາວ່າຕາຍ. ໂອ້ ຂອງບໍລິສັດຂອງກຳປູເຈຍຫຍັງ. ເອີ ຂອງຕົວນັ້ນ. ໂອ້ ດຽວໄປເບິ່ງເຮືອນກ່ອນ. ບ່າວຕູນ ຜູ້ບ່າວເຮີມ ເອີຍ ຜູ້ບ່າວຫຼໍ່. ເອົ້າ ເຕັມໄມ້ເຮີ້ຍ. ໂອ້ ຫຼໍ່ເນາະ ຫຼໍ່ຂະໜາດ ເບິ່ງຢູ່ໃນກ້ອງຫັ້ນນີ້. ແມ່ນບໍ່? ລະດັບພຣີມຽມ ຄວາມຫຼໍ່ ເອົາຄວາມຈິງ ຫຼໍ່ຈິງເດ້ຢູ່ນີ້ນີ້ ຫຼໍ່ເປັນພິເສດພຸ້ນນະ. ປາທິໂທ ເສຍດາຍ ເສຍດາຍມື້ຄືນນີ້. ຮະ? ໂອ້ ນອນຫຼັບຢູ່ບໍ່? ນອນຫຼັບຢູ່ເຮີ້ຍ ມື້ຄືນ. ບໍ່ມີຍຸງຫວາ? ມີຢູ່ ຍຸງຫັ້ນມີຢູ່ ມີຢູ່ແລ້ວ ຢູ່ໃສບໍ່ມີຍຸງ? ຢູ່ອີສັງປະເທດຝຣັ່ງເສດບໍ່ ຫຼືວ່າປະເທດສະຫະລັດບໍ່ ບໍ່ມີຍຸງ? ການາ. ການາ ປະເທດການາ ການາບໍ່ມີຍຸງ. ແມ່ນ. ເອີ ຍຸງບໍ່ໄດ້ບິນ. ເອີ ຍຸງເດີນ. ຍຸງເດີນບໍ່? ເດີນ. ຍຸງເດີນກໍເດີນຊະ. ຊິໄປໃສນີ້? ແນະ ໄປເບິ່ງເຮືອນໃໝ່ແລ້ວແຫຼະເຮີ້ຍ. ຮອດໃສແລ້ວເຮືອນໃໝ່? ເຮືອນ ບໍ່ໄດ້ ເຮືອນໃໝ່ ບໍ່ໄດ້ຮອດໃສດອກ ສ່ຳເກົ່າ. ສ່ຳເກົ່າ. ແມ່ນ ຍ່າງບໍ່ໄດ້. ອັນແມ່ນແຫຼະ ຊັ້ນບໍ່ຖຽງຫຼອກຊັ້ນນະ ຄັນວ່າສ່ຳເກົ່າຫັ້ນ. ແມ່ນ ສ່ຳເກົ່າ. ກະແມ່ນ ຍ່າງບໍ່ໄດ້ ກະຢູ່ໝ່ອງເກົ່າໝ່ອງເດີມຫັ້ນແຫຼະເຮືອນ. ແຕ່ວ່າຄວາມຄືບໜ້າຫັ້ນນະ ເຮັດຮອດໃສແລ້ວ? ຄືບໜ້າບໍ່? ໄປດູນຳກັນເລີຍ. ໄປເບິ່ງນຳກັນເລີຍເນາະ. ເຮີ້ຍ ດິນບລັອກໃຜນີ້ເຮີ້ຍ? ດິນບລັອກເຮົານີ້ແຫຼະ. ນີ້. ແມ່ນ. ເອີ ຍັງຫຼາຍ ຈັກພັນຕອນນັ້ນສັ່ງມານະ? ຕອນນັ້ນຫວາ? ເອີ. 1,500. 1,500. ແມ່ນ 1,500. ແມ່ນບໍ່ວະ? ແມ່ນ. ເບິ່ງຍັງບັກຫຼາຍໜຶ່ງນີ້. ເອົ້າ 1,500 ມັນກໍຫຼາຍເລີຍ. ບໍ່ທັນໃຊ້ເລີຍວະນີ້? ກະໃຊ້ແລ້ວຕອນກໍ່ຝາຊາວ. ມັນຄືຍັງຫຼາຍຢູ່ນີ້ ຊິບໍ່ຮອດ 1,100 ບໍ່ຢູ່ຫັ້ນນະ? ໄປໄດ້ຊື້ຕື່ມອີກຄັນຢ້ານບໍ່ພໍ. ເອົາ ວັດເສົານີ້ດິ. ຮະ? ເສົານີ້ດິ. ເສົາບໍ່? ຄືເຫຼືອ ເຫຼືອບໍ່ ຫຼືແນວໃດ? ແຕ່ວ່າເຫຼືອ ບໍ່ແມ່ນວ່າເຫຼືອເດ້ ຕາມໃນແຜນ ໃນແຜນກະ ໂອ້ຍ ມີເສົາໂສ້ຢູ່ນອກນີ້ເດ້. ໂອ້ ທາງໜ້ານີ້. ແມ່ນ ມີເສົາໂສ້ຢູ່ນີ້. ຈັກລົດສັ່ງຫີນນີ້ບໍ່? ຈັກລົດສັ່ງຫີນນີ້ ຫີນແຮ່ນີ້? ສາມລົດ. ສາມລົດ. ແມ່ນ 10 ເມັດກ້ອນ. ບັດດິນບລັອກນັ້ນເດ ສັ່ງໃໝ່ນີ້ ເທົ່າໃດ? 350. 350 ນີ້ບໍ່? ແມ່ນ. ສະແດງວ່າຢູ່ຫັ້ນກໍໜ້າຈະຮອດປະມານ 300 ຄືກັນຢູ່ຫັ້ນ. ເບິ່ງຢູ່ຫັ້ນເດ້ ຊົ່ວໂມງກີ້ ຈະຮອດຢູ່ ບໍ່ໄດ້ນັບເດ້. ນັບ ບໍ່ໄດ້ນັບເລີຍບໍ່? ແມ່ນ. ໂອ້ ທີ່ເຮືອນໃໝ່ບ່າວຕູນພີ່ນ້ອງເອີຍ ອັບເດດວັນທີ 18. 18 ບໍ່ມື້ນີ້? ແມ່ນ ເດືອນ 6 ປີ 2026. ເລີ່ມສ້າງແຕ່ມື້ໃດ? ໂອ້ ບໍ່ຈື່ແລ້ວ ເລີ່ມ ບໍ່ຈື່ແລ້ວ ສ້າງຕັ້ງແຕ່ ເດືອນ 3 ເດືອນ 4 ເດືອນ 5 ເດືອນ 1 ເດືອນ 2 ນີ້ແຫຼະ ເດືອນ 1 ນີ້ແຫຼະ ເດືອນ 1. ແມ່ນບໍ່? ເດືອນ 1. ຈຳບໍ່ໄດ້ຄືກັນ. ຕອນແລກໆ ຕອນນັ້ນບໍ່ທັນໄດ້ສ້າງຄອບຄົວເດ້. ຕອນນັ້ນບໍ່? ແມ່ນ ວ່າໄດ້ສ້າງເທື່ອໜ້ອຍເທື່ອໜ້ອຍ ເນາະ. ຕອນນັ້ນນະ ຍັງບໍ່ທັນໄດ້ ກຳລັງລົມກັນເນາະ. ແມ່ນ ກຳລັງບ້ອງຕອນນັ້ນພີ່ນ້ອງເອີຍ. ໂອເຄ ໄດ້ແລ້ວ. ຄິດວ່າບໍ່ໄດ້ ຫົວມັນເຄື່ອນ ໄມ້ນີ້ຫົວເຄື່ອນ ແບບອັນດຽວກັບຂອງບ່າວເຈັບຫັ້ນແຫຼະ. ມັນເຄື່ອນແລ້ວມັນບໍ່ອັນນັ້ນເລີຍຫັ້ນນະ ມັນຕິງເລີຍ. ສຽງກໍໄດ້ ປາໂຕ ຂຸດອັນນີ້ລຽບຮ້ອຍເນາະ ຖົມອັນນີ້ ຂຸດລຽບຮ້ອຍແລ້ວນີ້. ໃສເຮືອນຄົວເຮີ້ຍ? ນີ້ແຫຼະເຮືອນຄົວທາງນີ້. ທາງນັ້ນບໍ່? ແມ່ນ. ຕໍ່ ກັບຫ້ອງນ້ຳເລີຍ. ຫ້ອງນ້ຳຢູ່ໃສ? ເບື້ອງໃດ? ຕອນແລກວ່າຊິເຮັດເບື້ອງນີ້ ແຕ່ວ່າປ່ຽນໃຈ ວ່າຊິມາເຮັດເບື້ອງນີ້. ຫ້ອງນ້ຳບໍ່ໄດ້ກວ້າງນະ ປະມານສ່ຳນີ້. ອໍ ເຮົາສ່ຳໃຊ້ໄດ້ ອາບໄດ້ ທັງອາບທັງສ້ວມເລີຍ. ແມ່ນ ທັງອາບທັງສ້ວມເລີຍ. ອັນນີ້ສ່ຳນີ້ ປະຢັດພື້ນທີ່ເດ້. ທາງນັ້ນ ແມ່ນ ໃຫ້ມີພື້ນທີ່ເຮືອນຄົວ. ແມ່ນ ໄປພຸ້ນກໍເຮືອນຄົວ ຢູ່ນີ້ກໍບ່ອນວາງຂອງ. ມາຍົກມາຍ່ອຍບໍ່ທຳມະດາ. ອໍ ສະແດງວ່າຍ່າງມາຕອນນີ້ກໍເຂົ້າຫ້ອງນ້ຳ. ແມ່ນ ອອກມາ ອັນນີ້ແຫຼະປະຕູ. ໂອ້ ປະຕູເຂົ້ານີ້ບໍ່? ແມ່ນ. ໂອ້ ເພາະວ່າອັນນີ້ຫ້ອງໂຖງເດ້. ໂອ້ ນີ້ຫ້ອງໂຖງ. ແມ່ນ ອັນນີ້ຫ້ອງໂຖງ ອັນນີ້ຫ້ອງນອນ ແມ່ນບໍ່? ແມ່ນ ຢູ່ໃນຫ້ອງນອນ. ນີ້ເບິ່ງຫ້ອງນອນເພິ່ນ ພີ່ນ້ອງເອີຍ ເບື້ອງນີ້ ຕາດັງໄຟເບື້ອງນັ້ນ. ໂອ້ ເຫຼັກຈອດຮຽບຮ້ອຍ. ໃຜຈອດເອີຍ? ອ້າຍເຂີຍ ກະອ້າຍນ້ອງຫັ້ນແຫຼະ ຈອດນຳກັນ ຈອດຊ່ອຍກັນ. ໂອເຄຢູ່ບໍ່? ແໜ້ນຢູ່ບໍ່? ມັນກະສ່ຳນີ້ຫັ້ນແຫຼະ ເພິ່ນກະນັກຈອດຄືກັນ. ທັງທີ່ເຫັນລົດຕອກໆແຖວບ້ານ ມີແຕ່ເພິ່ນນັ້ນແຫຼະຈອດ. ບໍ່ວ່າລົດຕອກ ລົດຊິງ ແມ່ນບໍ່? ມັນກະສ່ຳນີ້ຫັ້ນແຫຼະ. ເພິ່ນ ແຕ່ວ່າຊິໃຫ້ແໜ້ນແບບ ຈອດບໍ່? ແມ່ນ ແຕ່ວ່າຊິໃຫ້ແໜ້ນແບບຕາມມາດຕະຖານເລີຍ. ຄັນໃຫ້ນັກວິຊາກອນສົມມຸດມາກວດໄດ້ຫຍັງ ກະຊິບໍ່ຂະໜາດນັ້ນ. ຕາມເພິ່ນຄິດວ່າເດ້. ແຕ່ວ່າຢູ່ບ້ານເຮົານີ້ໂອເຄແລ້ວ ລົມມີຢູ່ ແຕ່ບໍ່ຄ່ອຍແຮງປານໃດທາງບ້ານເຮົາ. ບໍ່ຄືທາງທົ່ງພຽງເດ້. ທົ່ງພຽງເວລາລົມມາລະແຮງ. ທາງບ້ານເຮົານີ້ລົມບໍ່ຄ່ອຍແຮງປານໃດ. ແມ່ນ ເພາະວ່າມີພູຫຼາຍຈັ່ງຊີ້ ມັນກະ ເພິ່ນວ່າບາງຄົນບໍ່ເຂົ້າໃຈລົມຫຍັງ ພັດລົມນີ້ນະ ຕົວລົມນີ້ ລົມພັດຫັ້ນນະ ລົມພັດນີ້. ລົມບໍ່ຄ່ອຍມີປານໃດ ບໍ່ຄ່ອຍແຮງທາງນີ້ນີ້ ບໍ່ຄ່ອຍແຮງປານໃດ. ແມ່ນ ແຕ່ວ່າທາງບ້ານເພິ່ນນີ້ບໍ່ເວົ້າ ລົມນີ້ບໍ່ຢາກເວົ້າເລີຍທາງນັ້ນ. ສະແດງວ່າແມ່ນີ້ແບ່ງແລ້ວເນາະ ສວນກາເຟທາງນີ້ຂອງເຈົ້າແລ້ວເນາະ ຕົວນີ້ນີ້ແມ່ນບໍ່? ແຕ່ວ່າແບ່ງ ຍັງບໍ່ທັນໄດ້ແບ່ງ ບໍ່ໄດ້ແບ່ງນະ ເປັນອັນນັ້ນນະ ເປັນດິນເປັນດອນ ບໍ່ໄດ້ແບ່ງ. ມີແຕ່ອ້າຍນ້ອງເຮົາແຫຼະແບ່ງກັນຊີ້ ຄືນີ້ນີ້ ປະຕູນຢູ່ນີ້ແລ້ວ ເພາະວ່າດິນນຳກັນນະນະ. ຕໍ່ໄປໄປພຸ້ນອາດຈະຜູ້ໜຶ່ງອີກນະ. ອໍ ເພາະເພິ່ນຍັງມີອັນນ້ອງຊາຍຫຼ້າເດ້ ຍັງຮຽນຢູ່ເນາະ. ແມ່ນ ນ້ອງຊາຍຫຼ້າຍັງຮຽນ ຍັງ ນ້ອງຊາຍຫຼ້າເພິ່ນຍັງຮຽນຢູ່ພີ່ນ້ອງເນາະ. ຕໍ່ມາກໍຊິລຽນກັນຢູ່ຫັ້ນ ແລ້ວກໍຕໍ່ໄປເລີຍ ໄປເລີຍ ໄປເລີຍ. ແມ່ນ ບໍ່ໄດ້ຮອດອັນອ້າຍກົກບໍ່ຢູ່ເທິງຫັ້ນ ໂຕ ອ້າຍຜູ້ທີສອງ ບ່ອນບໍ່ໂກນັ່ງຫັ້ນ ແມ່ນ. ອັນນີ້ມາທາງນັ້ນເດ້ ເຮັດຫຍັງທາງນັ້ນ? ທາງໃດ? ນັ້ນ ໂຕໃດ? ນີ້ນະ ໂຕນີ້ແຫຼະ ດິນນີ້ບໍ່? ເອີ ຊິເຮັດຈັ່ງໃດຫັ້ນນະ ທາງນີ້ນີ້ ທາງນີ້. ໂອ້ ຊິເຮັດຈັ່ງໃດ? ທາງນີ້ເດີ່ນ ເດີ່ນ ແມ່ນ ເດີ່ນ ເດີ່ນ ແບບໃດ ແບບຊິຕໍ່ໄປອີກບໍ່ ຫຼືບໍ່ໄດ້ໄປຕໍ່ເລີຍ? ບໍ່ ບໍ່ມີຕໍ່ ບໍ່ມີຕໍ່ ມີແຕ່ເດີ່ນຊື່ໆ ໂລ່ງເລີຍ. ແມ່ນ ໂລ່ງເລີຍ. ອໍ ຖ້າຕາມວາງແຜນນະ ຖ້າອະນາຄົດຕໍ່ໜ້າມີເງິນມີຄຳຫັ້ນນະ ສົມມຸດວ່າເທພື້ນບໍ່ ຫຼືວ່າມີກຳແພງບໍ່ຈັ່ງຊີ້. ອໍ ຖ້າມີກຳແພງກໍເພື່ອຄວາມປອດໄພຫັ້ນແຫຼະ. ອໍ ແມ່ນແຫຼະຕົວນັ້ນ. ແຕ່ຫາກວ່າລູກເມຍຢູ່ເຮືອນໄດ້ມີກຳແພງກໍໄຄແດ່. ແມ່ນ ການຈອດລົດລາງກໍປອດໄພ. ແຫ່ງເຂດບ້ານເຮົານີ້ມັກກໍໝູ່ລັກລົດ ເວົ້າເລື່ອງລັກລົດອີກ. ເວົ້າແລ້ວເລື່ອງລັກລົດ. ເອີ ເຫັນບໍ່ ອັນແມ່ເຈົ້າຂ້ອຍມາຖາມຂ້ອຍມື້ເຊົ້ານີ້ ເພິ່ນວ່າຫຼາຍບໍ່ທາງນັ້ນໂຈນ ເພາະວ່າຫຼາຍຈະເຮັດຈັ່ງໃດໂຈນ ເພິ່ນວ່າທາງນີ້ກໍຫຼາຍຄືກັນ ແມ່ເຈົ້າວ່າມື້ເຊົ້ານີ້ ເຫັນເຂົາວ່າເຂົາລັກບໍ່? ໂອ້ຍ ແມ່ນີ້ຄຳສັ່ງທຸກມື້. ແມ່ນ ຄຳສັ່ງແບບວ່າເລື່ອງລົດນີ້ແຫຼະ ຄືກັນແຫຼະ ໃຫ້ປະຢູ່ນອກຫັ້ນນະ ຄືຕາເວັນຕົກດິນປຸບ ຄັນລົດແມ່ນຍັງຢູ່ນອກແລ້ວເພິ່ນທວງເລີຍ. ຄືກັນແຫຼະ ເພິ່ນເວົ້າເລີຍ ຄືກັນ ແມ່ນ ຍັງທວງກັນ ເພາະວ່າອັນຕະລາຍພີ່ນ້ອງ. ແມ່ນ ເລື່ອງຂະໂມຍນີ້ ໂອ້ຍ ຢູ່ໃສກໍມີເບິດແຫຼະຂະໂມຍຫັ້ນ. ແມ່ນ ໄດ້ແລ້ວປະມານ 30% ນີ້ ກະວ່າເນາະ. ຍັງຫຼາຍຢູ່ໂກ. ຮະ? ຍັງຫຼາຍຢູ່. ເອົາ ໃຫ້ບໍ່ໂກລອງເບິ່ງວ່າບ່ອນໃດມັນບໍ່ຄັກບໍ່ແນ່ບໍ່ງາມສຳລັບສາຍຕາບໍ່ໂກ ບໍ່ຕ້ອງເກງໃຈນະ ເວົ້າເລີຍນະ. ອໍ ກະຄັກແລ້ວ ເຮົາກໍເບິ່ງເຮືອນບໍ່ເປັນ ເບິ່ງເຮືອນເຮົາ ເບິ່ງເຮືອນເຮົາ ແຕ່ຫາກໍເບິ່ງບໍ່ເປັນຄືກັນ. ເຮືອນບໍ່ໂກຈັກແມັດ? 6 ຄູນເທົ່າໃດ 6 ຄູນ 9 ບໍ່? ກວ່າຕິ ເຮືອນບັກໃຫຍ່. 6 ຄູນ 9. ອັນນີ້ຍັງ 8 ຄູນ 12. 6 ຄູນ 9 ໂຕຢູ່ເຮືອນບໍ່ກູ ເຈົ້າເພິ່ນຈອດເຫຼັກຮຽບຮ້ອຍ. ແຕ່ວ່າທາງບ່າວຕູນນີ້ເອົາຫຼັງຄາກ່ອນເນາະ ແມ່ນ ພີ່ນ້ອງເນາະ ທາງບ່າວນົງ ອັນກໍ່ຝາສິບຂຶ້ນໄປກ່ອນ ແລ້ວແຕ່ ກໍແລ້ວແຕ່ ອັນຄົນ ແມ່ນ ແລ້ວແຕ່ຄົນ ໄປໃດ. ບໍ່ ບ່າວຕູນກໍເອົາຫຼັງຄາແບບຈັ່ງຊີ້ ເພາະວ່າຕອນນັ້ນນີ້ມີແບບ ກໍຄືແບບຜູ້ໃຫຍ່ເພິ່ນຊ່ອຍ ແລ້ວກໍເພິ່ນໃຫ້ ເພິ່ນວ່ານີ້ມັນໄປຕັດຫຼັງຄາເດີ ເພິ່ນວ່າເດີ ຫັ້ນນະ ໂດຍ ກໍເລີຍເລືອກທີ່ຈະຕັດຫຼັງຄາກ່ອນ ໂດຍ ຕາມຈຸດປະສົງຂອງເພິ່ນ ແມ່ນ ຕາມຈຸດປະສົງຂອງເພິ່ນ ເຮັດຕັດຫຼັງຄາ ເຮັດໃຫ້ເພິ່ນກ່ອນເນາະ. ແມ່ນ ເພາະວ່າເພິ່ນ ຈຸດປະສົງຂອງເພິ່ນຄືໃຫ້ຕັດຫຼັງຄານະ ໂດຍ ໂດຍ ເພິ່ນກໍມາຕັດຫຼັງຄາ ແລ້ວນີ້ຕໍ່ໄປນີ້ກະ ກໍ່ນີ້ກະພໍດີລາວທ່ານັ້ນເລີຍ ເພາະວ່າບ່າວຕູນສັ່ງວົງກົບຮຽບຮ້ອຍແລ້ວ. ໂຕອຸປະກອນນີ້ ກະໂຫຼສີຫຍັງເອີຍ? ກະໂຫຼ ກະໂຫຼຫຍັງ? ກະໂຫຼພື້ນນີ້ແຫຼະ ກະໂຫຼພື້ນຍັງບໍ່ຮູ້ແລ້ວ ໂຕນີ້ຍັງບໍ່ມີແຜນໃນຫົວ ກະມີແຕ່ເບິ່ງນຳອິນເຕີເນັດ ເບິ່ງນຳຄົນອື່ນນັ້ນແຫຼະ. ຈັກຫ້ອງ? ສອງ ສອງຫ້ອງນອນ. ແມ່ນ ສອງຫ້ອງນອນ ໜຶ່ງຫ້ອງນ້ຳ ໜຶ່ງຫ້ອງນ້ຳ ຫ້ອງນອນກໍຄ່ອນຂ້າງວ່າໃຫຍ່ເຕີບເດ້ ນີ້ແຫຼະຫ້ອງນອນ. ສະແດງວ່າສອງຫ້ອງນີ້ຫ້ອງນອນ ຫ້ອງນອນເບິດສອງເລີຍໄປພຸ້ນ ເພາະວ່າຫານເຄິ່ງເລີຍ ແຕ່ນີ້ໄປພຸ້ນຍາວຈັກແມັດ ຫານເຄິ່ງ ບ່ອນລະຫວ່າງກາງຫັ້ນແຫຼະ. ນີ້ກໍສ່ຳນີ້ບໍ່? ແມ່ນແຕ່ວ່າ ແມ່ນ ປຶດນີ້ໄປພຸ້ນ ນັ້ນຫ້ອງ ແຕ່ວ່າຄັນບໍ່ຫານເຄິ່ງກໍ ເພາະວ່າຕອນນີ້ບ່າວຕູນກໍຍັງຕັດສິນໃຈຢູ່ ຕາມແຜນນະນະ. ຄິດວ່າຊິເຮັດຫ້ອງໜຶ່ງຫ້ອງນ້ອຍ ຫ້ອງໜຶ່ງເປັນຫ້ອງໃຫຍ່. ຫ້ອງນ້ອຍນີ້ກໍເພື່ອໃຫ້ລູກໃຫຍ່ມາ ສົມມຸດວ່າຢູ່ດີມີແຮງ ລູກໄດ້ລືມຕາເບິ່ງໂລກຫັ້ນນະ. ໂດຍ ກໍຫ້ອງນ້ອຍ ຫ້ອງໃຫຍ່ ຫ້ອງໃຫຍ່ກໍຫ້ອງກັບພັນລະເມຍ ສົມມຸດຢູ່ເບື້ອງນີ້ບໍ່ ຈັ່ງຊີ້. ຢູ່ນີ້ນີ້ເປັນຫ້ອງບ່ອນນັ່ງບໍ່ ບ່ອນນີ້ ແນວຕົວນີ້? ອັນນີ້ບໍ່? ເອີ ກໍບໍ່ແມ່ນບ່ອນນັ່ງເດ້ ກໍຫ້ອງນັ້ນແຫຼະນີ້ ຫ້ອງເລີຍ. ແມ່ນ ແຕ່ພຸ້ນມາພີ້ແຫຼະຫ້ອງ ຮອດແຈຫັ້ນເລີຍ. ແມ່ນ ຮອດແຈນີ້ເລີຍ. ຫ້ອງແບບເນັ້ນຫ້ອງນະ ໃຫຍ່ ຫ້ອງໃຫຍ່ ຫ້ອງໃຫຍ່ເລີຍ. ແມ່ນ ສົມມຸດວ່າຫານເຄິ່ງສ່ຳນີ້ເນາະ ໄປພຸ້ນ ໄປພຸ້ນ ອໍ ກໍຕັດໄປພຸ້ນ ຄົນລະເຄິ່ງ. ແມ່ນ ຄົນລະເຄິ່ງເລີຍ. ປູນນີ້ຈັກສອບ ຈັກໂຕນໃຫ້ຢູ່ນີ້? ໂຕນີ້ສອງໂຕນ ສອງໂຕນ. ແມ່ນ 40 ສອບ. ບໍ່ແລ້ວວ່າເພິ່ນກໍ່ ປູນກໍ່ແຕ່ວ່າ ແມ່ນໆ ປູນຂຽວ ປູນຂຽວ. ແມ່ນ. ບັດປູນແດງ ປູນຫຍັງ? ປູນແດງກັບປູນໂບກ. ເອົ້າ ແມ່ນບໍ່? ປູນເທແດ່ ປູນແດງ. ໄວ້ ກໍແມ່ນແລ້ວນີ້ ກໍ່ປູນຂຽວ ປູນກໍ່ປູນໂບກອັນດຽວຕິ? ໃສ່ອັນດຽວກໍໄດ້ ແຕ່ວ່າມີປູນໜຶ່ງທີ່ແບບແຫ້ງໄວ ປູນໜຶ່ງແຫ້ງຊ້າ. ປູນແດງປູນຂຽວນີ້. ແມ່ນ ຖ້າແມ່ນປະເພດໂບກນັ້ນເປັນປູນທີ່ແຫ້ງໄວ. ໂບກກັບເທ. ແມ່ນ ຕົວແຫ້ງໄວ. ເພິ່ນເອົາປູນຂຽວມາໂບກໃຫ້ເຂົາໂບກ ມາໂບກອັນນີ້ ໂບກເຮືອນນີ້ ແຕ່ວ່ານີ້ກະບໍ່ຊົງໄດ້ເມືອດອກມື້ນີ້ນີ້ ບາງທີຊິໄປກັນດອນພຸ້ນແຫຼະ. ຊິໄປກັນດອນຕໍ່ບໍ່? ເອີ ໄປກັບອ້າຍນົງ ແຕ່ວ່າລະກະໃນຄລິບນີ້ເລີຍເດີພີ່ນ້ອງເດີ ຜູ້ໃດຢາກໃຫ້ບ່າວໂກໄປໃຫ້ທຸລຽນໃຫ້ຜູ້ໃດກໍຄອມເມັນມາໃນຄລິບນີ້ ບອກຊື່ ຖ້າຊິເອົາຫຼາຍກໍບໍ່ໄດ້ເດີພີ່ນ້ອງເດີ ເອົາສ່ຳ ຄັນຖາມແບບນັ້ນ FC ຈະຕອບວ່າ ນ້ອງອຳພອນ ໃຫ້ເຂົາເຈົ້າຄອມເມັນມາເລີຍ ວ່າຊື່ຜູ້ໃດຫຼາຍທີ່ສຸດຢູ່ໃນຫັ້ນ. ກໍຄືສົມມຸດວ່າຊື່ບ່າວຕູນຫຼາຍກວ່າໝູ່ ຫຼືວ່າຊື່ບ່າວເຈັບ ຢູ່ໃນຫັ້ນ ບ່າວຕູນໄດ້ກິນແລ້ວ ໄດ້ກິນແລ້ວ ກໍໃຫ້ຄົນອື່ນອີກ ສົມມຸດວ່າ ແລ້ວແຕ່ FC ຄອມເມັນເດ້ ຄອມເມັນມາກໍບໍ່ຫຼາຍດອກ ຈະເອົາໄປໜຶ່ງໜ່ວຍສອງໜ່ວຍນີ້ແຫຼະ ຕາມເຮົາມີຫັ້ນນະ ຖ້າເອົາຫຼາຍເຮົາກໍເກງໃຈ. ປ້າ ແລະລຸງ ກໍຄືຕອນນີ້ຍັງລໍຖ້າທາງ ອັນ ພີ່ນ້ອງບ່າວຕູນ ຫຼືວ່າອ້າຍເຂີຍບໍ່? ແມ່ນ ອ້າຍເຂີຍ ແລ້ວກໍອ້າຍນ້ອງ ເຂີຍເພິ່ນ ແລ້ວກໍອ້າຍເພິ່ນມາ ແມ່ນ ເຮັດພີ່ນ້ອງເອີຍ ຫຼືວ່າລົງມືເຮັດ ຕ່ວ່າກະຈ້າງເຂົາບໍ່ ຫຼືວ່າບໍ່ໄດ້ຈ້າງໃຫ້? ກະບໍ່ໄດ້ຈ້າງ ແບບຫາເພິ່ນມາຊ່ອຍຊີ້ນະ ແບບ ຫາເພິ່ນມາຊ່ອຍ ແລ້ວກະ ທີ່ຈິງນີ້ບ່າວຕູນຫາແຕ່ສອງຄົນ ກໍຄືອ້າຍຜູ້ທີສອງຫັ້ນ ແລ້ວກະອ້າຍເຂີຍ ຕອນນັ້ນມາຊ່ອຍມາຕັດຫຼັງຄາ ເພາະວ່າບໍ່ກ້າຫາຄົນອື່ນຫຼາຍນະ ແບບ ເຮົາບໍ່ໄດ້ຈ້າງເດ້ ເກງໃຈເນາະ ແມ່ນ ພໍດີອ້າຍນ້ອງຜູ້ນີ້ກໍເຫັນ ພີ່ນ້ອງຜູ້ນີ້ກໍເຫັນ ກໍເພິ່ນມາເອງເລີຍ ມາເອງ ແມ່ນ ມາເອງເລີຍ ພີ່ນ້ອງມາຊ່ອຍເອງ ແມ່ນ ເພິ່ນມາເອງ ອໍ ດີແລ້ວຊັ້ນນະ ເຂົາມາຊ່ອຍ ມັນຊ່າງເຄີຍໄລ່ງົວເຂົ້າປ່າກະເພມັນ ກໍປະມານນັ້ນເນາະພີ່ນ້ອງເນາະ ກະ ບ່າວຕູນໄປໃສມື້ນີ້? ມື້ນີ້ບໍ່? ຈັ່ງວ່າຍັງບໍ່ທັນມີແຜນ ດຽວກະຄືບ່າວໂກ້ຫັ້ນແຫຼະ ເບິ່ງຕາມທີມງານ ທີມງານຊິໄປໃສແດ່ມື້ນີ້ ແຕ່ວ່າ ມີແຜນໄປ ແມ່ນ ແຕ່ບໍ່ຄ່ອຍສະດວກໄປແດ່ ເພາະວ່າເມຍກຳລັງທ້ອງກຳລັງໄສ້ ແມ່ນ ບໍ່ຕິແຫຼະ ເພາະວ່າເລື່ອງໄປນັ້ນມານີ້ກະເຮົານີ້ແຫຼະໄປ ແຕ່ຢ່າງວ່າເມຍເພິ່ນຕ້ອງການຫຍັງຫັ້ນນະ ແມ່ນ ຈັກໜ້ອຍວ່າຄືຫວ່າງໜ້າຫັ້ນ ບໍ່ແມ່ນຫວ່າງນັ້ນດອກ ໄດ້ຍິນເມຍເຈົ້າວ່າ ອັນຕົວເອງຊິເຂົ້າຫ້ອງນ້ຳຍັງຢ້ານ ຂ້ອຍຍັງຢ້ານມື້ວານນີ້ ແມ່ນ ແມ່ນໆໆ ພີ່ນ້ອງເນາະ ໂດຍສະເພາະກາງຄືນນີ້ ຕົນເພິ່ນ ເພາະວ່າເພິ່ນຈະເຂົ້າຫ້ອງນ້ຳແລ້ວເພິ່ນບໍ່ຫານລົງ ເພາະວ່າແຕ່ເພິ່ນແຫຼະບໍ່ຫານ ບ່າວຕູນກໍບໍ່ຫານຄືກັນ ບໍ່ວ່າແຕ່ໃຜດອກ ຕອນດຶກຕອນດື່ນນີ້ ແມ່ນ ຢ້ານເດ້ ກາງຄ່ຳກາງຄືນ ກໍຄືເຫັນເຮືອນບ່າວໂກ້ກໍຍັງວ່າໃກ້ໆແດ່ ແຕ່ວ່າຂອງບ່າວຕູນພຸ້ນ ຍ່າງໄປປ່າຢູ່ ຫ້ອງນ້ຳເພິ່ນ ຢູ່ເຮືອນບ່າວໂກ້ກໍ ອັນ ແບບມັນໂລ່ງຫັ້ນນະ ແມ່ນໆ ມັນບໍ່ເປັນປ່າເປັນຫຍັງ ນັ້ນແຫຼະສາເຫດໜຶ່ງທີ່ບ່າວຕູນວ່າຢາກໄດ້ຫ້ອງນ້ຳຢູ່ໃນເຮາະ ຢູ່ໃນເຮືອນ ຢູ່ໃນໂຕເລີຍ ອໍ ຈັກຫ້ອງໜຶ່ງຫັ້ນນະ ຫ້ອງນ້ຳໃຊ້ຢູ່ໃນເຮືອນ ຖ້າເຮົາມີງົບກໍ ເຮົາກໍເຮັດຢູ່ນອກຕ່າງຫາກ ຢູ່ນອກ ເພື່ອຫຍັງ ກໍເພື່ອແບບພີ່ນ້ອງ ຫຼືຄົນອື່ນເຂົາເຈົ້າມາຫຼິ້ນ ແລ້ວກໍບໍ່ສະດວກທີ່ຈະເຂົ້າໄປໃນຫ້ອງນ້ຳຢູ່ໃນນະ ຄືບ່າວໂກ້ເຄີຍໄປບໍ່ ແບບວ່າ ເຄີຍ ສົມມຸດເຮົາໄປບ່ອນໃດບ່ອນໜຶ່ງແຫຼະ ເຮືອນພີ່ນ້ອງກໍບໍ່ອຶດດອກ ແມ່ນ ສົມມຸດເຮົາໄປບ່ອນໃດບ່ອນໜຶ່ງແຫຼະ ທາງນັ້ນບໍ່ມີຫ້ອງນ້ຳຢູ່ນອກ ມີແຕ່ຫ້ອງນ້ຳຢູ່ໃນເຮືອນ ເວລາເຮົາເຂົ້າໄປແລ້ວຢາກເກງໃຈນະ ແມ່ນ ຢາກເກງໃຈ ເກງໃຈນະ ຈົນວ່າຜູ້ໜຶ່ງຍັງ ເອີຍ ອອກມາຕິ ອອກມາຕິ ເຄາະໄລ່ ເຄາະໄລ່ຢູ່ຈັກໜ້ອຍ ເປັນແນວນັ້ນ ມີສອງຫ້ອງນ້ຳຍັງວ່າໄຄແດ່ ແມ່ນ ຢູ່ນອກແດ່ ຢູ່ໃນເຮືອນແດ່ ມັນສະດວກສະບາຍ ກໍວ່າຊິເຮັດຢູ່ນອກໜຶ່ງ ຢູ່ໃນໜຶ່ງ ອໍ ຫ້ອງນ້ຳ ດີຄືກັນ ເອົາ ເຂົາຍັງທ່ຽວບໍ່ທາງ ຮະ ນີ້ນະ ທາງ ຍັງ ດິນແບ່ງໃຫ້ ເປັນ ແມ່ນແບ່ງເນາະ ກະໃຫ້ພໍ່ເຖົ້າ ພໍ່ເຖົ້າຂອງອ້າຍເພິ່ນ ເພາະວ່າເພິ່ນມີດິນຢູ່ຫັ້ນ ແລ້ວບໍ່ມີທາງເຂົ້າ ອໍ ແຕ່ກີ້ທາງເຂົ້າແລ້ວທາງປ່າຊ້າຫັ້ນ ປ່າຊ້າທາງນັ້ນ ເບິ່ງທາງຫຼັງຫັ້ນນະ ແຕ່ວ່າດຽວນີ້ ໃຊ້ບໍ່? ບໍ່ໄດ້ໃຊ້ຕິປ່າຊ້າຕອນນີ້ ບໍ່ ໂຕນີ້ບໍ່ໄດ້ໃຊ້ແລ້ວ ປ່າຊ້າທາງຫຼັງພຸ້ນນະ ທາງພຸ້ນ ແຕ່ວ່າ ແມ່ນ ແຕ່ວ່າທາງເຂົ້າແຕ່ກີ້ຫັ້ນຖືກຕັນແລ້ວ ເພາະວ່າປ່າຊ້ານະ ອໍ ເພິ່ນກໍເລີຍບໍ່ມີທາງເລືອກ ແບບວ່າ ເພາະວ່າດິນເພິ່ນຢູ່ນີ້ ເພິ່ນກໍເລີຍມາຂໍວ່າ ຂໍທາງ ຂໍທາງແດ່ ກໍເລີຍແບ່ງໃຫ້ເພິ່ນທາງນີ້ ໂອ້ ສະອອນກາເຟພີ່ນ້ອງ ເບິ່ງເດີ ນີ້ ກາເຟ ວ້າວ ສະອອນ ກໍປະມານນັ້ນພີ່ນ້ອງເອີຍເນາະ ຄວາມຄືບໜ້າກໍຄືຍັງລໍຖ້າທາງອ້າຍເພິ່ນດຳນາແລ້ວ ແລ້ວເພິ່ນຈຶ່ງຊິລົງມື ແມ່ນໆ ອັນເຮັດ ຫຼືວ່າສືບຕໍ່ ແມ່ນ ກໍ່ຝາ 10 ພີ່ນ້ອງເນາະ ກໍ່ຝາ 10 ບາດນີ້ ແລ້ວກໍ່ຝາ 10 ແລ້ວກໍຂັນເປັນຫ້ອງເນາະ ແມ່ນ ຂັນເປັນຫ້ອງ ຂັນເປັນຫ້ອງ ແລ້ວກໍຈຶ່ງຂັນຫ້ອງແລ້ວກໍໂບກ ໂບກ ໂບກແລ້ວປູກະໂຫຼ ປູກະໂຫຼກໍຕີເພດານ ໂອ້ຍ ຍັງໂດນ ຕີເພດານ ທາສີ ຍັງອີກຍາວນານ ທາສີ ຂຶ້ນບາດນີ້ພີ່ນ້ອງເອີຍ ເອີຍ ທັນບໍ່? ກະວ່າບໍ່ທັນດອກເນາະ ຫຍັງ ສ່ຳລູກ ລູກຫວາ? ລູກນີ້ຄິດວ່ານະເກີດຢູ່ຫັ້ນແຫຼະ ເກີດຢູ່ເຮືອນກົກເຮືອນເຂົາ ອໍ ຢູ່ພຸ້ນ ແຕ່ວ່າຄັນຢູ່ດີມີແຮງກໍມາໃຫຍ່ຢູ່ນີ້ ແນວນັ້ນ ແນວນັ້ນແຫຼະ ແນວນັ້ນ ແມ່ນ ກໍປະມານນັ້ນເນາະພີ່ນ້ອງເນາະ ທ້າຍນີ້ກໍບໍ່ມີຫຍັງເດີພີ່ນ້ອງເດີ ໂດຍ ມື້ນີ້ກໍມາ ອັບເດດບ້ານບ່າວຕູນເນາະພີ່ນ້ອງເນາະ. ກໍຄືບ່າວໂກເວົ້າເບື້ອງຕົ້ນເນາະພີ່ນ້ອງເນາະ ຢາກໃຫ້ບ່າວໂກເອົາທຸລຽນໄປໃຫ້ຜູ້ໃດກໍຄອມເມັນມາ ເອົາຊື່ຜູ້ນັ້ນເນາະ. ຜູ້ໃດມີຊື່ຫຼາຍຢູ່ໃນຫັ້ນ ບ່າວໂກຊິເອົາໃຫ້ຜູ້ນັ້ນເນາະພີ່ນ້ອງເນາະ. ທ້າຍນີ້ກໍຊິອວຍພອນທາງຜູ້ໃຫຍ່ເດີພີ່ນ້ອງເດີ ທີ່ເບິ່ງຄລິບບ່າວໂກແຕ່ຕົ້ນຈົນຈົບເນາະ. ຈັ່ງໃດກໍອວຍພອນໃຫ້ຜູ້ໃຫຍ່ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ໄປໃສມາໃສ ໄປຮອດຈອດໃຫ້ເຖິງ ໃຫ້ມີແຕ່ຄົນຮັກຄົນຫອມ ຄົນຮັກຄົນແພງ. ທ້າຍນີ້ກໍບ່າວຕູນຊິຂໍຕົວລາໄປກ່ອນເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ພີ່ນ້ອງເອີຍ ແລ້ວເຈີກັນ EP ໜ້າເດີພີ່ນ້ອງເດີ. ບາຍບາຍ ບາຍ.